ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາບອກສູດວິທີເຮັດໝົກໜໍ່ໄມ້ໃສ່ໝໍ້ ສູດບ້ານໆ ງ່າຍໆ. ເຮົາມາເບິ່ງເຄື່ອງປະກອບຫຼັກໆ. ແມ່ບ້ານຈະໃຊ້ໜໍ່ໄມ້ໄລ່ນີ້ສອງກະປ໋ອງ ກໍຊື້ມາຈາກຕະຫຼາດຫັ້ນລະເນາະ. ແລ້ວເຄື່ອງປະກອບທັງໝົດກໍຈະມີຜັກຂະແຍງ ຜັກຂະແຍງສົດໆ ແລ້ວກໍຫອມບົ່ວ ໃບຂີ້ຫູດ ນ້ຳໃບຍານາງ ຫາກະປັ່ນແລ້ວ ເຂົ້າເບືອ ກະທຽມ ຫົວສີໄຄ ເກືອ ແລ້ວຕໍ່ມາກໍຈະມີນ້ຳປາ ນ້ຳປາແດກ ອັນນີ້ຜົງຂະນໍ ກໍຈະມີອັນຫົວຂ່າ ອັນນີ້ຈະມີຫົວຂ່າ ຈະເປັນຫົວຂ່າ ແລ້ວກໍຫອມບົ່ວແດງ. ອັນນີ້ຈະເປັນຊີ້ນໝູ ແມ່ບ້ານໃສ່ໜຶ່ງຖ້ວຍ ຊີ້ນໝູສາມຊັ້ນ ສີ່ຊັ້ນ ຫ້າຊັ້ນກໍແລ້ວແຕ່. ແລ້ວກໍຈະມີໝາກເຜັດ ແລ້ວກໍໃບຂີ້ຫູດ ໃບຂີ້ຫູດສົດໆ. ກ່ອນອື່ນເຮົາກໍຈະມາເອົາໜໍ່ໄມ້ນີ້ໄປລວກຊະກ່ອນພີ່ນ້ອງເອີຍ. ຮູ້ຢູ່ວ່າເຂົາເຈົ້າຕົ້ມມາສຸກ ແຕ່ວ່າເຮົາຕ້ອງໄປລວກເອົາ ເພື່ອວ່າເອົານ້ຳອັນ ບາງທີມັນກໍອາດຈະມີອັນ ອີ່ຫຍັງກໍ ສານກັນບອກກັນບູດອີ່ຫຍັງຫັ້ນນາ. ເຮົາກໍຈະມາເອົາອັນນີ້ໄປລວກ ແມ່ບ້ານຈະລວກປະມານ 15 ນາທີພີ່ນ້ອງເອີຍ. ໜໍ່ໄມ້ໄລ່ນີ້ກະ ອັນ ເວລາເຮົາໄປຊື້ນະ ອັນທີ່ວ່າເຂົາເຈົ້າໃສ່ຖົງມາລຽບຮ້ອຍຫັ້ນ ມັນກໍຈະເປັນແບບແດງໆ ເຫຼືອງໆ ອີ່ຫຍັງບໍ. ຄັນຖ້າວ່າເປັນກະປ໋ອງນີ້ ມັນກໍຈະໄຄໜ້ອຍໜຶ່ງຫັ້ນນະ. ສູດວິທີເຮັດໝົກໜໍ່ໄມ້ ແມ່ບ້ານເຄີຍເຮັດເທື່ອໜຶ່ງຜ່ານມາແລ້ວ ຕອນນັ້ນຂ້ອຍອັນໝົກໃສ່ເປັນໃບຕອງເນາະ. ບັດເທື່ອນີ້ຄັນຖ້າເຮົາບໍ່ມີໃບຕອງ ເຮົາກໍສາມາດເຮັດໃສ່ໝໍ້ໄດ້ຫັ້ນນະ ແບບວ່າໝົກໝໍ້ເອາະເຈາະຫັ້ນນະ. ກ່ອນອື່ນເຮົາກໍຈະມາຕົ້ມນ້ຳ ໃສ່ເກືອໜຶ່ງບ່ວງ ແມ່ບ້ານເອົານ້ຳຕານຕັດໜຶ່ງບ່ວງພີ່ນ້ອງເອີຍ ເພື່ອໃຫ້ມັນຈືດໄວ. ຫຼັງຈາກນັ້ນເຮົາກໍເອົາໜໍ່ໄມ້ໄລ່ລົງໄປ. ຂ້ອຍຈະຕົ້ມປະມານ 15 ນາທີເດ້. ເຮົາສັງເກດເບິ່ງວ່ານ້ຳເຫຼືອງໆ ມັນຈະອອກພີ່ນ້ອງ. ຫຼັງຈາກນັ້ນກໍປິດໄຟ ແລ້ວກໍໄປແຊ່ນ້ຳ ລ້າງນ້ຳໄວ້. ບັດນີ້ເຮົາຈະມາຕຳເຄື່ອງຫອມ ເຄື່ອງຫອມຕ່າງໆ ທີ່ແມ່ບ້ານເວົ້າມາຂ້າງເທິງຫັ້ນແຫຼະ. ຈະຕຳກໍໄດ້ ຈະບົດກໍດີເດີ. ສູດນີ້ຂ້ອຍຈະໃສ່ໝາກເຜັດອ່າວຫຼາຍເຕີບພີ່ນ້ອງ. ເຮົາເຮັດໝົກໜໍ່ໄມ້ນະ ເຮົາຕ້ອງເຮັດອ່າວແບບວ່າລົດຊາດນົວໆ ໜ້ອຍໜຶ່ງ ເຮັດເຜັດເຮັດຫຍັງໜ້ອຍໜຶ່ງ ມັນອອກມາມັນຈຶ່ງແຊບຫັ້ນນາ. ຊັ້ນດອກວ່າພີ່ນ້ອງເອີຍ ຫຼືວ່າຜູ້ໃດບໍ່ມັກເຜັດໃສ່ໜ້ອຍກໍໄດ້. ບັດນີ້ເຮົາກໍຈະມາເອົາເກືອໃສ່ໜຶ່ງບ່ວງ ຜົງຂະນໍໜຶ່ງບ່ວງ ແລ້ວເຮົາກໍຈະມາຕຳ. ຕຳເຮົາກໍຈະບໍ່ຕຳມຸ່ນປານໃດພີ່ນ້ອງເອີຍ ເຮົາຕຳພໍໃຫ້ມັນຫຍາບໆ ຫັ້ນນາ. ຂັ້ນຕອນຕໍ່ມາກໍເອົາຫອມບົ່ວແດງໃສ່. ຫອມບົ່ວແດງນີ້ແມ່ບ້ານໃສ່ປະມານສາມຫົວເດີ ຫົວຂ່າກໍປະມານສາມສີ່ບິ້ງນີ້ແຫຼະ. ດຽວເຮົາກໍຈະມາຕຳໃຫ້ມັນເອົາຫຍາບໆ ແບບນີ້. ແລ້ວຂັ້ນຕອນຕໍ່ໄປເຮົາກໍຈະມາຕຳເຂົ້າເບືອ. ເຄື່ອງຫອມຫຼາຍເຕີບພີ່ນ້ອງ. ເຮົາຈະມາຕຳເຂົ້າເບືອ ຂ້ອຍໃສ່ເຂົ້າເບືອປະມານອັນຖ້ວຍນ້ອຍໜຶ່ງນີ້ແຫຼະ. ຕຳໄປຕຳມາ ຕຳມາຕຳໄປ ອອກກຳລັງກາຍແຂນໃຫ້ເປັນປະໂຫຍດພີ່ນ້ອງເອີຍ. ອັນນີ້ເຮົາກໍຈະຕຳໃຫ້ມັນອ່າວມຸ່ນໜ້ອຍໜຶ່ງ. ຄັນຖ້າມີເຄື່ອງບົດກໍໃຊ້ເຄື່ອງບົດກໍໄດ້ເດີ ແລ້ວແຕ່ຄວາມສະດວກຂອງໃຜລາວເນາະ. ແລ້ວຂັ້ນຕອນຕໍ່ມາແມ່ບ້ານກໍຈະມາ ເຮົາກໍຈະມາຈັກໜໍ່ ມາຊອຍໜໍ່ນີ້ ຈະໃຊ້ເປັນສ້ອມນີ້ກໍໄດ້ ຫຼືວ່າຈະໃຊ້ເປັນໄມ້ ເປັນໄມ້ທີ່ວ່າໄມ້ອັນເຮົາສຽບເອັນຫັ້ນນາ. ດຽວເຮົາກໍຈະມາຮຽນໜໍ່ຫວາ ເຂົາເຈົ້າເອີ້ນຮຽນໜໍ່ ຫຼືວ່າຈັກໜໍ່ ຊອຍໜໍ່ ກໍແລ້ວແຕ່ຄວາມສະດວກໃຜຈະເອີ້ນ ພີ່ນ້ອງເອີຍ. ເຮັດແບບນີ້ມັນອ່າວມຸ່ນໜ້ອຍໜຶ່ງ ແຕ່ວ່າອັນສະເພາະແມ່ບ້ານຫັ້ນ ຂ້ອຍມັກອັນເອົາໄມ້ນີ້ຫຼາຍກວ່າ ມັນຈະເປັນເສັ້ນດີຫັ້ນນະ. ເຫັນນະ ເຮົາກໍລະວັງມືໄດ້ລະ. ໝົກໜໍ່ໄມ້ນີ້ເປັນອາຫານທີ່ແມ່ບ້ານມັກໆ ພີ່ນ້ອງເອີຍ. ຂ້ອຍກໍຈະເຮັດກິນຕະຫຼອດໄດ໋. ໜໍ່ໄມ້ສົດມັນກໍແຮ່ງແຊບເນາະ ແຕ່ວ່າຂະໜາດໜໍ່ກະປ໋ອງນີ້ ຄັນຖ້າວ່າເຄື່ອງປຸງເຮົາມັນຄົບຫັ້ນນາ ເຮົາມີເຄື່ອງຫອມຄົບ ເຄື່ອງປຸງຄົບ ປຸງອອກມາມັນກໍແຊບວ່າຊັ້ນຊະ. ຫຼັງຈາກຊອຍລຽບຮ້ອຍແລ້ວ ເຮົາກໍຈະມາຕັດເຄິ່ງແບບນີ້ ເພື່ອວ່າມັນຍາວເກີນໄປຫັ້ນນາ ເຮົາກໍຕັດແບບນີ້ເພື່ອຄວາມສະດວກເວລາເຮົາກິນ. ຂັ້ນຕອນຕໍ່ໄປເຮົາຈະໄປປຸງກັນເລີຍ. ຕັ້ງໝໍ້ແລ້ວກໍເຮົາກໍ ສູດແມ່ບ້ານຂ້ອຍຈະຂົ້ວຊີ້ນສາມຊັ້ນກ່ອນ ຊີ້ນໝູສາມຊັ້ນກ່ອນ. ຊີ້ນໝູສາມຊັ້ນກໍປະມານຖ້ວຍໜຶ່ງຫັ້ນແຫຼະ ແລ້ວຜູ້ໃດມັກຫຼາຍກໍໃສ່ຫຼາຍໄດ້ເດີພີ່ນ້ອງ. ຂ້ອຍຈະມາຂົ້ວໃຫ້ມັນອ່າວແຫ້ມໜ້ອຍໜຶ່ງຫັ້ນນາເດ້. ຫອມແທ້ຫອມວ່າ ຫອມໄປທົ່ວທີບທົ່ວແດນພີ່ນ້ອງເອີຍ. ຫຼັງຈາກນັ້ນເຮົາກໍເອົາໜໍ່ໃສ່ ຫຼັງຈາກທີ່ຂົ້ວເອົາແຫ້ມນິດໜຶ່ງແລ້ວ ເຮົາກໍເອົາໜໍ່ທີ່ວ່າອັນເຮົາຮຽນ ຫຼືວ່າເຮົາຊອຍນີ້ລົງໄປ. ແລ້ວຂັ້ນຕອນຕໍ່ມາກໍຈະໃສ່ໃບຍານາງ ນ້ຳໃບຍານາງນີ້ກໍປະມານຖ້ວຍໜຶ່ງ ເອົານ້ຳໃສ່ອີກໜ້ອຍໜຶ່ງ. ຫຼັງຈາກນັ້ນແມ່ບ້ານກໍຈະອັນ ປະໃຫ້ມັນຟົດປະມານ 15 ນາທີພີ່ນ້ອງ ເພື່ອໃຫ້ມັນໝູສຸກຫັ້ນນະ. ເດ້ ລະມາເບິ່ງກັນອີກເນາະ. ຫຼັງຈາກ 15 ນາທີຜ່ານໄປ ໝູກໍຖືວ່າສຸກແລ້ວ. ຂັ້ນຕອນຕໍ່ມາເຮົາກໍຈະມາໃສ່ເຂົ້າເບືອ. ຄັນຖ້າວ່າເປັນສູດໝົກ ເຮົາກໍຈະໃສ່ພ້ອມກັນເລີຍເນາະ ແຕ່ວ່າອັນນີ້ເປັນສູດແບບໝົກໝໍ້. ຫຼັງຈາກນັ້ນເຮົາກໍມາປຸງລົດເພິ່ນດ້ວຍນ້ຳປາແດກ ນ້ຳປາ ມັກເຜັດ ມັກຈາງເຜັດຈາງເກືອ ກໍປຸງຕາມໃຈມັກຫັ້ນລະພີ່ນ້ອງເອີຍ. ຫຼັງຈາກນັ້ນກໍປິດໄວ້ອີກປະມານ 5-6 ນາທີ ໃຫ້ມັນເຂົ້າເບືອເປື່ອຍ. ມາເບິ່ງກັນອີກເນາະ. 5-6 ນາທີຜ່ານໄປ ເຂົ້າເບືອກໍຖືວ່າສຸກພີ່ນ້ອງ. ຂັ້ນຕອນສຸດທ້າຍແລ້ວ ເຮົາກໍຈະມາໃສ່ຫອມນີ້ ຫອມບົວ ຈະມີຫອມບົວ ຜັກຂະແຍງ ໃບຂີ້ຫູດ. ແມ່ບ້ານບໍ່ມີອັນຜັກອີ່ຕູ່ ຂ້ອຍບໍ່ໄດ້ໄປຕະຫຼາດພີ່ນ້ອງ. ຄັນຖ້າມີຜັກອີ່ຕູ່ ໃສ່ຜັກອີ່ຕູ່ມັນກໍແຮ່ງຫອມເນາະ. ຜັກຂະແຍງກໍຫອມໄດ໋ພີ່ນ້ອງ ຫອມເອົາແທ້ວ່າ. ຫຼັງຈາກນັ້ນເຮົາກໍມາຊີມ ຊີມແມ່ນເຜັດແມ່ນເກືອ ຈາງເຜັດຈາງເກືອ ເຮົາກໍຕື່ມໃສ່ ຈາງປາແດກ ຈາງນ້ຳປາ ອີ່ຫຍັງກໍຕື່ມໃສ່ຕາມຄວາມມັກຂອງໃຜລາວຫັ້ນລະເນາະ. ກໍຖືວ່າແລ້ວລຽບຮ້ອຍພີ່ນ້ອງເອີຍ ຕັກພ້ອມເສີບ ຕັກໃສ່ຈານພ້ອມເສີບ. ຫອມອີ່ຫຼີອໍຫຼໍ ຂຸນອຸ້ຍຕຸ້ຍ ກິນກັບເຂົ້າໜຽວກໍໄດ້ ກິນກັບເຂົ້າເຈົ້າກໍດີ. ວິທີເຮັດກໍບໍ່ໄດ້ຍາກໄດ້ຊາວ່າຊັ້ນຊະ. ແລ້ວຂັ້ນຕອນສຸດທ້າຍແມ່ບ້ານຈະໂຮຍໝາກງາ ໝາກງາດຳ ໝາກງາຂາວ ແຕ່ວ່າເຮົາຕ້ອງເອົາໄປຂົ້ວກ່ອນໃຫ້ມັນຫອມເນາະ ເພື່ອຕົບແຕ່ງສີສັນຫັ້ນນາ. ຈະປະມານນີ້ແລ້ວລະເດ້ ໝົກໜໍ່ໄມ້ໃສ່ຊີ້ນໝູສາມຊັ້ນ ສູດບ້ານໆ ສູດງ່າຍໆ. ພີ່ນ້ອງລອງເອົາໄປເຮັດກິນເບິ່ງເດີ. ໄປກ່ອນເດີ.